ຊຸດຝຶກອົບຮົມເຕັກນິກການລ້ຽງໄກ່ໃຫ້ກັບຊາວກະສິກອນສອງເມືອງເປົ້າໝາຍຂອງແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 30 ມິຖຸນາ 2026 ທີ່ຫ້ອງປະຊຸມສູນບໍລິການເຕັກນິກກະສິກຳທ່າກົກຄູນ ໂດຍການເປັນປະທານຮ່ວມຂອງທ່ານ ບຸນເພັງ ຈັນທະວົງສຸກ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານນາງ ທົງສະກຸນແກ້ວ ດວງເດດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຄະນະຮັບຜິດຊອບການຈັດຊຸດຝຶກອົບຮົມ ຕາງໜ້າໂຄງການລາວ 336 ຕະຫຼອດຮອດຊາວກະສິກອນຈາກບ້ານເປົ້າໝາຍຂອງເມືອງບໍລິຄັນ ແລະ ເມືອງວຽງທອງເຂົ້າຮ່ວມ. ຈຸດປະສົງໃນການຈັດຊຸດຝຶກອົບຮົມເຕັກນິກການລ້ຽງໄກ່ໃຫ້ກັບຊາວກະສິກອນສອງເມືອງເປົ້າໝາຍຂອງແຂວງບໍລິຄຳໄຊໃນຄັ້ງນີ້ ກໍເພື່ອເປັນການສ້າງຄວາມຮັບຮູ້ເຂົ້າໃຈໃຫ້ກັບຊາວກະສິກອນເພີ່ມເຕີມ ກ່ຽວກັບການລ້ຽງສັດປີກປະເພດໄກ່ ເປັນຕົ້ນແມ່ນການຮຽນຮູ້ກ່ຽວກັບການຄັດເລືອກແນວພັນ, ການສັກຢາວັກຊີນປ້ອງກັນພະຍາດ, ຮູບແບບວິທີການລ້ຽງ, ການປະສົມອາຫານເພື່ອຫຼຸດຜ່ອນຕົ້ນທຶນ ແລະ ອື່ນໆ. ໂອກາດດັ່ງກ່າວ, ທ່ານປະທານການຈັດຊຸດຝຶກອົບຮົມຍັງໄດ້ຜັດປ່ຽນກັນມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ຮຽກຮ້ອງໃຫ້ບັນດາສຳມະນາກອນທີ່ເຂົ້າຮ່ວມການຝຶກອົບຮົມໃນຄັ້ງນີ້ ຈົ່ງໄດ້ພ້ອມກັນຮ່ຳຮຽນເອົາຄວາມຮູ້ ແລະ ບົດຮຽນດັ່ງກ່າວ ນຳໄປຈັດຕັ້ງເຜີຍແຜ່ຕໍ່ກັບຜູ້ທີ່ມີຄວາມສົນໃຈ, ເຊິ່ງກໍຄືຄອບຄົວ ແລະ ບ້ານເມືອງຂອງຕົນ, ເພື່ອພັດທະນາເຕັກນິກວິທີການລ້ຽງໄກ່ໃຫ້ຖືກຕ້ອງສອດຄ່ອງຕາມສະພາບເງື່ອນໄຂທີ່ຕົນເອງໄດ້ຜ່ານການຝຶກອົບຮົມ, ແນໃສ່ເຮັດໃຫ້ການລ້ຽງໄກ່ມີແບບແຜນທີ່ດີ, ພ້ອມທັງຮັບປະກັນທາງດ້ານປະລິມານ ແລະ ຄຸນນະພາບ, ສາມາດສະໜອງສິນຄ້າສົ່ງອອກຂາຍໃຫ້ທ່ວງທັນຕາມເວລາ ເພື່ອສ້າງລາຍຮັບ, ພ້ອມທັງແນໃສ່ເຮັດໃຫ້ການປະກອບອາຊີບການລ້ຽງໄກ່ກາຍເປັນອາຊີບຫຼັກໃນການສ້າງລາຍຮັບໃຫ້ແກ່ຄອບຄົວ ເພື່ອພັດທະນາຊີວິດການເປັນຢູ່ໃຫ້ນັບມື້ດີຂຶ້ນຕາມລຳດັບ.